ກັບຄຳໃດ ຄຳນີ້ຍິ່ງໃຫຍ່ ຄວາມໝາຍເກີນຈະບັນຍາຍ ເປັນຄຳເວົ້າສັ້ນໆ ແຕ່ມີຄວາມໝາຍຈາກໃຈ ສື່ຄວາມໝາຍ ເປັນຕົວແທນຂອງຄວາມເມດຕາ 100 ດວງໃຈ ຮ່ວມກັນດ້ວຍຄວາມປານີ ສັ່ງສອນລູກນີ້ ໃຫ້ເປັນຄົນດີຂອງສັງຄົມ ມີຈິດໃຈເມດຕາ ໝັ່ນສຶກສາສິນທຳ ຈະລິຍະທຳ ແລ້ວທຳແຕ່ຄຸນງາມຄວາມດີ ແຕ່ແລ້ວກໍເຖິງວັນ ວັນທີ່ພໍ່ນັ້ນຕ້ອງຈາກໄປ ນ້ອມສົ່ງດ້ວຍໃຈ ໃຫ້ພໍ່ໄປສູ່ສະຫວັນ ກ່ອນທີ່ພໍ່ຈະຈາກລາ ພໍ່ຍັງຢ້ຳເປັນຄັ້ງສຸດທ້າຍ ກ່ອນຈະຈາກໄປ ໃຫ້ເຈົ້າເຮັດດີທຳດີ ຄຸນຂອງພໍ່. ກໍຄືສຳລັບການປະກວດບົດຟ້ອນຂອງພວກເຮົາກໍແມ່ນສິ້ນສຸດລົງພໍດີເນາະ. ຕໍ່ໄປຈະເປັນການຂັ້ນລາຍການເນາະ ປະກວດນັກຮ້ອງເນາະ. ໂອ້ຍ ໂຄສົກກະເວົ້າຜິດເວົ້າຖືກຢູ່ວ່າຊັ້ນເນາະ. ສຳລັບການປະກວດນັກຮ້ອງສຽງດີຂອງພວກເຮົາກໍແມ່ນສິ້ນສຸດລົງພໍດີເນາະ ກໍເປັນຮອບຊິງເຊີດ. ສະນັ້ນ ເຮົາຈະມາຂັ້ນລາຍການເນາະ ເປັນການປະກວດ ຫຼືວ່າປ່ຽນບັນຍາກາດມາເປັນການປະກວດບົດຟ້ອນເນາະ ປະກວດບົດຟ້ອນ ເຊິ່ງເປັນຮອບຊິງຊະນະເລີດເນາະ ທີ່ວ່າຄັດເຂົ້າມາເຈັດທີມນັ້ນເອງເນາະ. ສະນັ້ນແຫຼະ ເຮົາຈະປ່ຽນພິທີກອນຍິງເນາະ ກໍຄືພິທີກອນຍິງນັ້ນເອງເນາະ ກໍຄືນ້ອງສາວ ພິຕາ ກົມມະເມືອງ ເຈົ້າ ຫ້ອງ 1/4 ຮູ້ສຶກຕື່ນເຕັ້ນ ແລະ ເປັນກຽດຫຼາຍທີ່ໄດ້ຂຶ້ນມາເປັນພິທີກອນໃນມື້ນີ້ເນາະ. ເຈົ້າເນາະ ເພິ່ນວ່າຍັງຕື່ນເຕັ້ນຫຼາຍ ສຽງກໍຢາກນ້ອຍໆແດ່ວ່າຊັ້ນເນາະ ໂດຍ ແຕ່ວ່າໂຕໃຫຍ່ເດ້ລະເນາະ ທັງພິທີກອນເນາະ ທັງນ້ອງສາວສຸຈິຕານັ້ນເອງເນາະ ຈາກຫ້ອງ 14 ເພິ່ນວ່າເນາະ. ໂດຍ ກໍຊັ້ນ ສຳລັບການປະກວດບົດຟ້ອນຂອງພວກເຮົາໃນປີນີ້ ກໍແມ່ນເຮົາໄດ້ຄັດເຂົ້າມາ 13 ທີມເນາະ ຈາກ 13 ທີມເຫຼືອຢູ່ເຈັດທີມເນາະ ເຊິ່ງວ່າຢູ່ໃນມື້ນີ້ ພວກເຮົາຈະມາຮູ້ນຳກັນວ່າຜົນຂອງການປະກວດບົດຟ້ອນວ່າທີມໃດຈະໄດ້ແຊ້ມເນາະ. ສົ